ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມຄຸ້ມຄ່າຂອງການກໍ່ສ້າງທາງລົດໄຟຕັ້ງແຕ່ນະຄອນຫຼວງວຽງຈັນຫາປາກເຊ ຫຼືວ່າໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫາພາກໃຕ້ຂອງປະເທດລາວ ວ່າມັນຈະຄຸ້ມຄ່າຫຼືບໍ່ ທ່ານຜູ້ຊົມ. ແຕ່ຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າມີຄວາມຄຸ້ມຄ່າແນ່ນອນ. ເພາະເຂດດັ່ງກ່າວນັ້ນຖືວ່າມີທ່າແຮງບົ່ມຊ້ອນຫຼາຍ, ເໝາະແກ່ການຕັດທາງລົດໄຟຜ່ານເປັນຢ່າງຍິ່ງ ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງຄິດວ່າການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫາພາກໃຕ້ປະເທດລາວເຮົານັ້ນ ມັນມີຄວາມຄຸ້ມຄ່າ ແລະ ກໍມີທ່າແຮງບົ່ມຊ້ອນຫຼາຍ? ຂ້າພະເຈົ້າວ່າແນວນັ້ນກໍເພາະວ່າເຮົາລອງມາເບິ່ງນຳກັນວ່າມັນມີທ່າແຮງບົ່ມຊ້ອນຫຍັງແດ່ທີ່ເໝາະແກ່ການສ້າງທາງລົດໄຟໄປຫາພາກໃຕ້ຂອງປະເທດລາວ. ອັນທີໜຶ່ງນັ້ນ, ຂ້າພະເຈົ້າຄິດວ່າເຂດນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວພວກເຮົານັ້ນ ແມ່ນມີປະຊາກອນອາໄສຢູ່ຢ່າງໜາແໜ້ນ, ເຊິ່ງມີຕົວເລກປະມານການຢູ່ 4 ລ້ານກວ່າຄົນ ທ່ານຜູ້ຊົມ. ຖ້າຫາກວ່າເສັ້ນທາງລົດໄຟຕັດລົງໄປຮອດພາກໃຕ້ຂອງປະເທດລາວພວກເຮົາແລ້ວ, ກໍຈະເຮັດໃຫ້ຄົນສ່ວນໃຫຍ່ສາມາດເຂົ້າເຖິງການບໍລິການຂອງພາກລັດໄດ້ເປັນຢ່າງດີ ທ່ານຜູ້ຊົມ. ແລະ ມັນກໍສອດຄ່ອງກັບຫຼັກການລົງທຶນທີ່ວ່າ ການລົງທຶນນັ້ນຕ້ອງລົງທຶນໃສ່ຄົນສ່ວນໃຫຍ່ຂອງປະເທດ. ນັ້ນກໍໝາຍຄວາມວ່າເຂດພາກກາງ ແລະ ພາກໃຕ້ຂອງປະເທດລາວນັ້ນ ເໝາະແກ່ການລົງທຶນກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ ເພື່ອໃຫ້ຄົນສ່ວນໃຫຍ່ຂອງປະເທດ ຫຼືວ່າເພື່ອດຶງເອົາສັກກະຍະພາບ ແລະ ທ່າແຮງບົ່ມຊ້ອນທີ່ມີຢູ່ໃນເຂດນັ້ນໆນັ້ນ ມາພັດທະນາປະເທດໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ອັນທີສອງ, ເຂດດັ່ງກ່າວນັ້ນເປັນເຂດທີ່ມີທ່າແຮງທາງດ້ານການລົງທຶນ, ເພາະເຂດທີ່ເສັ້ນທາງລົດໄຟຈະຕັດຜ່ານນັ້ນ ມີເຂດເສດຖະກິດຫຼາຍແຫ່ງ, ມີຂົວມິດຕະພາບ, ໂດຍສະເພາະຂົວມິດຕະພາບບໍລິຄຳໄຊ-ບຶງການ, ຂົວມິດຕະພາບຄຳມ່ວນ-ນະຄອນພະນົມ, ຂົວມິດຕະພາບສະຫວັນນະເຂດ-ມຸກດາຫານ ແລະ ໃນອະນາຄົດອັນໃກ້ນີ້ກໍຈະມີການກໍ່ສ້າງຂົວມິດຕະພາບແຂວງສາລະວັນ ແລະ ອຸບົນລາຊະທານີ. ໃນເຂດສົ້ນຂົວມິດຕະພາບ, ບໍ່ວ່າຈະເປັນເບື້ອງຝັ່ງໄທ ແລ້ວກໍຝັ່ງລາວກໍແລ້ວແຕ່, ໄດ້ມີການກໍ່ສ້າງເຂດເສດຖະກິດພິເສດຂຶ້ນມາຮອງຮັບການຂະຫຍາຍຕົວ, ມາຮອງຮັບການລົງທຶນຂອງນັກລົງທຶນທັງພາຍໃນ ແລະ ກໍຕ່າງປະເທດ ຈຳນວນຫຼາຍແຫ່ງດ້ວຍກັນ ທ່ານຜູ້ຊົມ, ໂດຍສະເພາະແມ່ນເຂດເສດຖະກິດພິເສດແຂວງສະຫວັນນະເຂດ ແລະ ເຂດເສດຖະກິດພິເສດແຂວງຄຳມ່ວນ ເປັນຕົ້ນ. ຖືວ່າເຂດດັ່ງກ່າວນັ້ນສາມາດດຶງດູດເອົາການລົງທຶນຈາກທັງພາຍໃນ ແລະ ກໍຕ່າງປະເທດໄດ້ຫຼາຍສົມຄວນ ທ່ານຜູ້ຊົມ, ສາມາດສ້າງວຽກເຮັດງານທຳໃຫ້ກັບຄົນລາວ ແລະ ຕ່າງປະເທດໄດ້ເປັນຢ່າງດີ. ເຊິ່ງຖ້າຫາກວ່າເສັ້ນທາງລົດໄຟດັ່ງກ່າວນັ້ນຕັດຜ່ານເຂດເສດຖະກິດທີ່ຂ້າພະເຈົ້າໄດ້ກ່າວມານັ້ນ, ກໍຈະສາມາດບໍລິການຂົນສົ່ງສິນຄ້າທີ່ຜະລິດຈາກເຂດດັ່ງກ່າວນັ້ນໄປສູ່ຈຸດໝາຍປາຍທາງ, ໂດຍສະເພາະໄປສູ່ປະເທດຈີນໄດ້ໄວຂຶ້ນຢ່າງແນ່ນອນ ທ່ານຜູ້ຊົມ. ຜົນປະໂຫຍດກໍຈະຕົກຢູ່ທີ່ຜູ້ທີ່ໄດ້ຮັບສຳປະທານກໍ່ສ້າງທາງລົດໄຟນັ້ນເອງ ທ່ານຜູ້ຊົມ. ສ່ວນວ່າທ່າແຮງທີສາມທີ່ເໝາະແກ່ການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາປາກເຊ ຫຼືວ່າລົງໄປຫາພາກໃຕ້ຂອງປະເທດລາວນັ້ນ, ຖືວ່າເຂດຕັ້ງແຕ່ນະຄອນຫຼວງວຽງຈັນຫາພາກໃຕ້ຂອງປະເທດລາວນັ້ນ ເປັນເຂດທີ່ມີສະຖານທີ່ທ່ອງທ່ຽວທີ່ຂຶ້ນຊື່ລືນາມຫຼາຍແຫ່ງ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ແລະ ສະຖານທີ່ທ່ອງທ່ຽວທາງດ້ານທຳມະຊາດ. ໂດຍສະເພາະສະຖານທີ່ທ່ອງທ່ຽວທາງດ້ານທຳມະຊາດ, ບໍ່ວ່າຈະເປັນຢູ່ແຂວງຄຳມ່ວນ, ແຂວງບໍລິຄຳໄຊ ແລະ ແຂວງຈຳປາສັກ ເປັນຕົ້ນ. ເຊັ່ນວ່າ ນ້ຳຕົກຕາດຫຼີ່ຜີ, ນ້ຳຕົກຕາດຄອນພະເພັງ, ຝາສ້ວມ, ນ້ຳຕົກຕາດຄູ່, ຕາດເຍືອງ, ຕາດຟານ ຫຼື ຕາດເລາະ ແລະ ກໍຖ້ຳຜາອື່ນໆ ທີ່ຕັ້ງລຽງລາຍຕາມເສັ້ນທາງລົດໄຟທີ່ຈະຕັດຜ່ານນັ້ນ ທ່ານຜູ້ຊົມ. ຖ້າຫາກວ່າເສັ້ນທາງລົດໄຟໄປຮອດໄປເຖິງ, ມັນກໍຈະເຮັດໃຫ້ບັນຍາກາດການເດີນທາງທ່ອງທ່ຽວຂອງແຂກ, ບໍ່ວ່າຈະເປັນທັງພາຍໃນ ແລະ ກໍຕ່າງປະເທດ, ມີບັນຍາກາດຄຶກຄື້ນຂຶ້ນມາຢ່າງແນ່ນອນ ທ່ານຜູ້ຊົມ. ນອກຈາກຈະມີທ່າແຮງທາງດ້ານການລົງທຶນ ແລະ ການທ່ອງທ່ຽວແລ້ວ, ເສັ້ນທາງລົດໄຟສາຍນີ້ຍັງຈະສາມາດເປັນປະຕູເຊື່ອມຈອດກັບປະເທດກຳປູເຈຍ ແລະ ກາຍເປັນຮັບບໍລິການຂົນສົ່ງໃນພາກໃຕ້ຂອງປະເທດລາວພວກເຮົາໄດ້ນຳອີກດ້ວຍ ທ່ານຜູ້ຊົມ. ຂະນະດຽວກັນກໍຈະສາມາດຂົນສົ່ງສິນຄ້າຜ່ານທາງລົດໄຟໄປສູ່ທະເລຂອງກຳປູເຈຍ ໂດຍຜ່ານຄອງຟູນັນເຕໂຊຂອງກຳປູເຈຍໄດ້ນຳອີກດ້ວຍ. ສ່ວນວ່າຄວາມເປັນໄປໄດ້ ຫຼືວ່າທ່າແຮງບົ່ມຊ້ອນອັນທີຫ້າ ທີ່ຈະເຮັດໃຫ້ໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວເກີດຂຶ້ນໄດ້ນັ້ນ ກໍເພາະວ່າ ຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ມູນຄ່າລົງທຶນກໍ່ສ້າງທາງລົດໄຟດັ່ງກ່າວນີ້ ຈະຖືກກວ່າການກໍ່ສ້າງເສັ້ນທາງລົດໄຟຢູ່ພາກເໜືອຂອງປະເທດລາວເຮົາຢ່າງແນ່ນອນ ທ່ານຜູ້ຊົມ. ເພາະພື້ນທີ່ສ່ວນໃຫຍ່ທີ່ເສັ້ນທາງລົດໄຟຈະຕັດຜ່ານນັ້ນ ສ່ວນຫຼາຍແລ້ວແມ່ນທົ່ງພຽງ ກວມເອົາ 70 ຫາ 80 ເປີເຊັນ. ເພາະສະນັ້ນ, ອັນນີ້ກໍເປັນອີກທ່າແຮງບົ່ມຊ້ອນໜຶ່ງທີ່ເໝາະແກ່ການລົງທຶນກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນັ້ນເອງ ທ່ານຜູ້ຊົມ. ສ່ວນວ່າຜົນປະໂຫຍດທີ່ຈະໄດ້ຮັບຈາກໂຄງການກໍ່ສ້າງເສັ້ນທາງລົດໄຟດັ່ງກ່າວນີ້ກໍມີຫຼາຍດ້ວຍກັນ. ໜຶ່ງ, ທາງລົດໄຟເສັ້ນນີ້ຈະຊ່ວຍຫຼຸດຜ່ອນໄລຍະການເດີນທາງຈາກນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວຂອງພວກເຮົາໄດ້ຫຼາຍສົມຄວນທ່ານຜູ້ຊົມ. ຈາກທີ່ເມື່ອກ່ອນນັ້ນໃຊ້ເວລາເດີນທາງຕັ້ງແຕ່ 10 ຫາ 15 ຊົ່ວໂມງດ້ວຍກັນ, ກໍຈະຍັງເຫຼືອພຽງແຕ່ 3 ຫາ 4 ຊົ່ວໂມງເທົ່ານັ້ນ. ຜົນປະໂຫຍດທີສອງ ຈະຊ່ວຍຫຼຸດຜ່ອນຕົ້ນທຶນໃນການຂົນສົ່ງສິນຄ້າ ແລະ ການເດີນທາງຂອງນັກເດີນທາງທ່ອງທ່ຽວ ແລະ ຜູ້ໂດຍສານໄດ້ເປັນຢ່າງດີທ່ານຜູ້ຊົມ. ຜົນປະໂຫຍດທີສາມ ຈະຊ່ວຍຫຼຸດຜ່ອນອຸບັດຕິເຫດໃນການຂົນສົ່ງສິນຄ້າ ແລະ ການຂົນສົ່ງຜູ້ໂດຍສານໄດ້ຢ່າງມີໄນຍະສຳຄັນ, ເພາະການຂົນສົ່ງລະບົບລາງນັ້ນຖືວ່າມີຄວາມປອດໄພຫຼາຍທີ່ສຸດ ແລະ ຕົງເວລາທີ່ສຸດ. ຜົນປະໂຫຍດທີສີ່ທີ່ຄາດວ່າຈະໄດ້ຮັບຈາກໂຄງການນີ້ ກໍຄືຈະຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວຈາກນະຄອນຫຼວງວຽງຈັນລົງໄປຫາພາກໃຕ້ ໃຫ້ມີບັນຍາກາດຄຶກຄື້ນຂຶ້ນມາກວ່າເກົ່າຢ່າງແນ່ນອນ. ຜົນປະໂຫຍດທີຫ້າ ຈະຊ່ວຍກະຕຸ້ນບັນຍາກາດການລົງທຶນໃນເຂດທີ່ມີເສັ້ນທາງລົດໄຟຕັດຜ່ານນີ້ໄດ້ຢ່າງຫຼວງຫຼາຍ ຫຼືວ່າໄດ້ເປັນຢ່າງດີທ່ານຜູ້ຊົມ. ໂດຍສະເພາະຈະຊ່ວຍກະຕຸ້ນການລົງທຶນໃນເຂດເສດຖະກິດພິເສດ, ບໍ່ວ່າຈະເປັນຢູ່ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງຈຳປາສັກ ແລະ ໃນອະນາຄົດອັນໃກ້ນີ້ ຂ້າພະເຈົ້າກໍເຊື່ອແນ່ວ່າຈະມີການສ້າງຕັ້ງເຂດເສດຖະກິດພິເສດຢູ່ແຂວງສາລະວັນຂອງປະເທດລາວພວກເຮົາຢ່າງແນ່ນອນທ່ານຜູ້ຊົມ. ເພາະໄດ້ມີໂຄງການກໍ່ສ້າງຂົວມິດຕະພາບແຫ່ງທີ 6 ລະຫວ່າງລາວໄທ, ລະຫວ່າງແຂວງສາລະວັນປະເທດລາວກັບແຂວງອຸບົນລາຊະທານີຂອງປະເທດໄທເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ຜົນປະໂຫຍດທີຫົກທີ່ຄາດວ່າຈະໄດ້ຮັບຈາກໂຄງການກໍ່ສ້າງທາງລົດໄຟນະຄອນຫຼວງວຽງຈັນຫາປາກເຊນັ້ນ ກໍຄືຈະໄດ້ຮັບຈາກການບໍລິການທາງຜ່ານໃນລະບົບລາງ, ໂດຍສະເພາະການຂົນສົ່ງສິນຄ້າຈາກປະເທດກຳປູເຈຍໄປສູ່ປະເທດຈີນນັ້ນໄດ້ເປັນຢ່າງດີທ່ານຜູ້ຊົມ. ຈະເຫັນໄດ້ວ່າໂດຍພາບລວມແລ້ວ ບໍ່ວ່າຈະເປັນທ່າແຮງບົ່ມຊ້ອນທີ່ເໝາະແກ່ການກໍ່ສ້າງທາງລົດໄຟ ແລະ ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫານະຄອນປາກເຊ ຫຼືວ່າຫາພາກໃຕ້ຂອງປະເທດລາວພວກເຮົານັ້ນ ແມ່ນມີຫຼາຍທ່ານຜູ້ຊົມ. ຍິ່ງໄປກວ່ານັ້ນ, ໂຄງການນີ້ມັນກໍຈະເຮັດໃຫ້ການເດີນທາງໄປມາຫາສູ່ກັນລະຫວ່າງພາກເໜືອ, ພາກກາງ ແລະ ພາກໃຕ້ຂອງປະເທດລາວພວກເຮົານັ້ນ ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ສອດຄ່ອງກັບວິໄສທັດທີ່ພັກ ກໍຄືລັດຖະບານນັ້ນ ໄດ້ຕັ້ງເປົ້າເອົາໄວ້ ຢາກໃຫ້ປະເທດລາວປ່ຽນຈາກປະເທດແລນລັອກ ບໍ່ມີທາງອອກສູ່ທະເລ ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມຈອດໃນອະນຸພາກພື້ນຂອງພວກເຮົາໄດ້ນຳອີກດ້ວຍທ່ານຜູ້ຊົມ. ທີ່ສຳຄັນ, ລັດຖະບານຈະໄດ້ລາຍຮັບຈາກການເກັບຄ່າບໍລິການທາງຜ່ານນັ້ນ ແລ້ວນຳມາພັດທະນາປະເທດ ຫຼືວ່າຕໍ່ຍອດໃນຫຼາຍໆໂຄງການໄດ້ນຳອີກດ້ວຍທ່ານຜູ້ຊົມ. ສະບາຍດີ.